ມະເນນເຫັນຄວາມສຳຄັນໃນການຝຶກອົບຮົມວິປັດສະນາກຳມະຖານ ວ່າເປັນສິ່ງທີ່ຈຳເປັນຈະຕ້ອງຮູ້ ແລະ ເຂົ້າໃຈສຳລັບເອົາໄປນຳໃຊ້ໃນຊີວິດປະຈຳວັນ ແລະ ຍາດໂຍມບັນດາເຜົ່າສັດທາອັນແຮງກ້າໃນທາງດ້ານພຸດທະສາສະໜາ ເຊິ່ງສະແດງອອກໃນການສະຫຼະຊັບ ແລະ ເຫື່ອແຮງເຂົ້າຊ່ວຍງານຢ່າງຕັ້ງໜ້າ ແລະ ຍັງໄດ້ເຂົ້າຮ່ວມຝຶກອົບຮົມຢ່າງເປັນຂະບວນ ນັບຕັ້ງແຕ່ເຍົາວະຊົນເຖິງເຖົ້າແກ່ທີ່ໄດ້ເຂົ້າມາຈຳສິນ ແລະ ປະຕິບັດທຳເປັນຈຳນວນຫຼວງຫຼາຍ. ພາກສ່ວນບໍລິສັດຫ້າງຮ້ານ ແລະ ເຈົ້າຂອງພາຫະນະໄດ້ໃຫ້ຄວາມຊ່ວຍເຫຼືອ ແລະ ໃຫ້ຄວາມສະດວກເປັນຢ່າງດີ ທາງດ້ານວັດຖຸປັດໄຈ ເຄື່ອງໃຊ້ ນ້ຳດື່ມ ນ້ຳໃຊ້ ແລະ ໃຊ້ລົດພາຫະນະຂົນສົ່ງຢ່າງເປັນເຈົ້າການ. ພິເສດນີ້ ປີນີ້ທັງສາມບ້ານໃນກຸ່ມບ້ານດ່ານຖິ່ນເນາະ ໄດ້ເຂົ້າຮ່ວມລະດົມພົນ ແລະ ຊ່ວຍກັນເປັນເຈົ້າການ, ຊ່ວຍກັນມີການແຕ່ງຕັ້ງມອບໝາຍໜ້າທີ່ໃຫ້ແຕ່ລະທ່ານ, ແຕ່ລະຄົນ, ແຕ່ລະພາກສ່ວນນັ້ນ ກໍເຫັນວ່າໄດ້ກະທຳໜ້າທີ່ຂອງຕົນທີ່ຖືກມອບໝາຍເນາະ ຈົນລອດໜ້າທີ່ ແລະ ທຳໄດ້ດີເນາະ ຢ່າງສົມກຽດ. ທັງໝົດກໍໂດຍການນຳພາຂອງຄະນະເລຂາພັກຮາກຖານເຂດດ່ານຖິ່ນ ແລະ ຫົວໜ້າ